ສະບາຍດີອາຈານ ແລະ ໝູ່ຄູ່ທຸກຄົນ. ມົນທອນ ມື້ນີ້ຂ້າພະເຈົ້າຈະມາທົດລອງການປ່ຽນແປງຂອງທາດເນາະ. ອຸປະກອນຂອງເຮົາກໍຈະມີເບກກິງໂຊດາ, ທີສອງກໍຈະມີນ້ຳສົ້ມສາຍຊູ, ທີສາມກໍຈະມີກະຕຸກເປົ່າເນາະ ເພື່ອຈະໄດ້ເອົານ້ຳສົ້ມສາຍຊູຢູ່ໃສ່ນີ້ນະ, ຈະມີບ່ວງ ແລ້ວກໍຈະມີຖ້ວຍສຳລັບຕອງນ້ຳສົ້ມ ແລະ ຖ້ວຍສຳລັບຕອງເບກກິງໂຊດາໃສ່ໝາກເບັງເນາະ ແລ້ວກໍຈະມີໝາກເບັງນີ້ພ້ອມເນາະ. ກ່ອນອື່ນໝົດເຮົາກໍຈະໄປຕອງນ້ຳສົ້ມໃສ່ກະປ໋ອງນີ້ກ່ອນເນາະ. ຖອກໃສ່ເລີຍ. ປະມານນີ້ເນາະ ຫຼືວ່າຫຼາຍກວ່ານີ້ກໍໄດ້. ປິດຝາໄວ້ກ່ອນ. ອັນດັບຕໍ່ໄປ ເອົາໂຊດານີ້ໃສ່ເນາະ ໃສ່ໄປເນາະ ໂຊດານີ້ໃສ່ ຫຼືວ່າເບກກິງໂຊດານີ້ໃສ່ນ້ຳໝາກເບັງນີ້ເນາະ. ເອົາໃສ່ໄດ້ປະມານສ່ວນໃດສ່ວນໜຶ່ງແລ້ວ ເອົານີ້ອອກກ່ອນ ເຮົາອັດກ່ອນເນາະ ອັດກ່ອນ. ຈາກໃສ່ແລ້ວ ເຮົາຈະສັງເກດເບິ່ງ ຖ້າສຸກສຳເລັດແລ້ວ ເຮົາກໍຈະເອົາໂຊດາຢູ່ໃນນີ້ເຂົ້າໄປໃນນີ້ເນາະ ວ່າມັນຈະເກີດຫຍັງຂຶ້ນ. ສັງເກດເບິ່ງທຸກຄົນ ຖອກເຂົ້າໄປເລີຍ ຖອກເຂົ້າໄປ ເຫັນບໍ່ທຸກຄົນ? ມັນຈະເກີດລົມ ເກີດແກັສຂຶ້ນນີ້ເນາະ ນີ້. ຈະໄດ້ ອາຈານ ເອົາມາສະຫຼຸບເບິ່ງເນາະ ເມື່ອເອົາເບກກິງໂຊດານະ ໃສ່ໃນນ້ຳສົ້ມສາຍຊູເນາະ ມັນຈະເກີດເປັນກາສດີອົກຊິດກາກບອນ ແລ້ວກໍຢູ່ສ່ວນທາດທີ່ເຫຼືອຢູ່ໃນນີ້ກໍຈະໄດ້ພຽງແຕ່ນ້ຳກັບເກືອເນາະ. ເອົາ ຂໍຈົບຄລິບໄວ້ພຽງເທົ່ານີ້ ຂໍຂອບໃຈ.